ທ່ອນທີ່ມີການຂັບນາກສະດຸ້ງໃນລາຍການຊິງຊ້າສະຫວັນຂອງຊ່ອງເວີກພອຍ ທີ່ອອກອາກາດໄປກ່ອນໜ້ານີ້ ກຳລັງເປັນກະແສໃນໂລກໂຊຊຽວ ແລະ ກໍໄດ້ຮັບຄວາມນິຍົມຢ່າງແຜ່ຫຼາຍ. ຫຼາຍຄົນອາດຈະບໍ່ຮູ້ທີ່ມາທີ່ຈິງຕົ້ນຕໍຂອງການຂັບນາກສະດຸ້ງ ມາຈາກແຂວງຫຼວງພະບາງຂອງ ສປປ ລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ, ເຊິ່ງຫົວຂໍ້ທີ່ວ່າເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບຄລິບທີ່ກຳລັງເປັນໄວຣັລໃນໂລກໂຊຊຽວຂອງໄທ ແລະ ກະຂອງລາວໃນປັດຈຸບັນ, ກໍຄືທ່ອນທີ່ມີການຂັບນາກສະດຸ້ງໃນລາຍການຊິງຊ້າສະຫວັນຂອງຊ່ອງເວີກພອຍ ທີ່ໂຮງຮຽນຮົ່ມເກົ້າວິທະຍາຄົມເນາະ, ທີ່ວ່າເພິ່ນໄດ້ໄປປະກວດໃນລາຍການຊິງຊ້າສະຫວັນຂອງຊ່ອງເວີກພອຍເນາະ, ກໍຄືຈາກຈັງຫວັດເພັດຊະບູນເນາະ, ກໍຄືຮົ່ມເກົ້າວິທະຍາຄົມ ບໍ່ໄດ້ຊະນະໃນລາຍການ ໃນການປະກວດໃນຄັ້ງນັ້ນ, ແຕ່ຊະນະໃຈຄົນເບິ່ງ ແລະ ກະໄດ້ກະແສຕອບຮັບຈາກສັງຄົມຢ່າງລົ້ນຫຼາມເນາະ. ພຽງທ່ອນດຽວທີ່ຕິດຫູ ແລະ ກະທ່ອນດຽວທີ່ກຳລັງເປັນໄວຣັລ ເປັນແຜ່ນສຽງໃຫ້ຄົນໄດ້ໃຊ້ໃນຕິກຕັອກໃນປັດຈຸບັນ. ຕອນນີ້ເປັນກະແສດັງຫຼາຍ, ບໍ່ວ່າຈະຢູ່ໃນໄທ, ບໍ່ວ່າຈະຢູ່ໃນລາວ, ຕອນນີ້ຖືວ່າໄດ້ຮັບການຕອບຮັບເປັນຢ່າງດີ, ທັງຄົນດັງ ແລະ ຄົນທົ່ວໄປ ເຂົາເຈົ້າໃຊ້ແຜ່ນສຽງນີ້ໃນການຫຼິ້ນຕິກຕັອກເນາະ. ການຂັບຮ້ອງນາກສະດຸ້ງເນາະ, ເອີ້ນວ່ານາກສະດຸ້ງນີ້ກຳລັງຮິດຫຼາຍເນາະ, ເຊິ່ງວ່າຄົນໄທຫຼາຍຄົນອາດຈະແປກຫູ ບໍ່ເຄີຍໄດ້ຍິນ ແລະ ກະເປັນສິ່ງທີ່ແປກໃໝ່, ຟັງແລ້ວສະກົດຈິດສະກົດໃຈເນາະ. ແຕ່ວ່າຄົນພາກເໜືອຂອງໄທເຊື່ອວ່າຫຼາຍຄົນຮູ້ຈັກຢູ່ແລ້ວເນາະ, ເພາະວ່າມັນໃກ້ຄຽງກັບຕົ້ນກຳເນີດທີ່ມາຂອງນາກສະດຸ້ງເນາະ. ສຳລັບຄົນລາວເປັນເລື່ອງປົກກະຕິເນາະ, ສຳລັບຄົນລາວນີ້ເປັນເລື່ອງປົກກະຕິ, ໂດຍສະເພາະຄົນຫຼວງພະບາງ, ການຂັບນາກສະດຸ້ງເປັນເລື່ອງປົກກະຕິ ເພາະວ່າມັນເປັນລຳປະຈຳຖິ່ນຂອງຫຼວງພະບາງ. ມັນບໍ່ແມ່ນລຳ, ມັນຄືການຂັບເນາະ, ທາງເໜືອຈະເອີ້ນວ່າການຂັບ, ຂັບນາກສະດຸ້ງຂອງແຂວງຫຼວງພະບາງ ທີ່ວ່າສືບກັນມາແຕ່ເນີນນານເນາະ, ກໍຄືທັງຢູ່ນອກວັງ ຢູ່ໃນວັງ ກໍມີການໃຊ້ການຂັບກັນມາໂດຍຕະຫຼອດ. ຫຼາຍທ່ານທີ່ຮູ້ກ່ຽວຂ້ອງກັບເລື່ອງທຳນອງຂອງເພງຫຍັງຕ່າງໆ ຈະຮູ້ກ່ຽວກັບການຂັບນາກສະດຸ້ງວ່າເກີດຂຶ້ນໃນຫຼວງພະບາງເນາະ. ຄືການຂັບນາກສະດຸ້ງແບບດັ້ງເດີມ ມັນເປັນການຂັບທີ່ລຽບໆງ່າຍໆ, ເຄື່ອງດົນຕີກໍມີບໍ່ພໍເທົ່າໃດອັນເນາະ, ແລະກະການຮ້ອງທຳນອງກະລຽບງ່າຍ, ແຕ່ວ່າແຝງໄປດ້ວຍເອກະລັກສະເພາະໂຕ, ເຊິ່ງຟັງແລ້ວປຸບຮູ້ເລີຍວ່າເປັນການຂັບນາກສະດຸ້ງເນາະ, ເຊິ່ງວ່າຄົນລຸ້ນໃໝ່ອາດຈະຍັງບໍ່ຄຸ້ນເຄີຍປານໃດເນາະ. ດຽວເຮົາຈະໃຫ້ໄປຟັງຕົ້ນສະບັບຂອງການຂັບນາກສະດຸ້ງຈາກສິລະປິນທັງເກົ່າ ແລະ ໃໝ່ໃນແຂວງຫຼວງພະບາງ. ແລະ ທີ່ຜ່ານໄປກໍຄືການຂັບນາກສະດຸ້ງທີ່ເປັນອໍຣິຈິນໍເນາະ, ເປັນດັ້ງເດີມ, ຄົນຫຼວງພະບາງແທ້ໆທີ່ເປັນຄົນຂັບ. ທຳນອງກໍຈະບໍ່ໄດ້ແຕກຕ່າງກັນຫຼາຍກັບທີ່ວ່າເຂົາມາເຮັດດົນຕີໃໝ່ໃນລາຍການຊິງຊ້າສະຫວັນເນາະ, ກໍຄືພື້ນຖານຂອງດົນຕີກໍດັ້ງເດີມ, ແຕ່ອາດຈະເພີ່ມເຄື່ອງດົນຕີຂຶ້ນມາໃຫ້ມັນມີຄວາມສະໜຸກສະໜານຫຼາຍຂຶ້ນ ແລະ ກໍເຂົ້າກັບຍຸກສະໄໝຫຼາຍຂຶ້ນ, ແລະ ກະການຮ້ອງທຳນອງຫຍັງຕ່າງໆ ຍັງແບບດັ້ງເດີມ, ອາດຈະມີການດັດປ່ຽນເລື່ອງຂອງຄຳຮ້ອງທຳນອງ ຄຳຮ້ອງຕ່າງໆຂຶ້ນມາເລັກໆນ້ອຍໆເນາະ, ເພື່ອໃຫ້ເຂົ້າກັບຍຸກສະໄໝເຊັ່ນດຽວກັນ. ນີ້ມັນບໍ່ແມ່ນການເຄລມເນາະ, ທີ່ເຮົາອອກມາເວົ້າຈັ່ງຊີ້ ມັນບໍ່ແມ່ນການເຄລມ. ຫຼາຍຄົນອາດຈະເບິ່ງລົບໆວ່າເຮົາມາເຄລມອີກແລ້ວເນາະ, ຄືຈັ່ງໃດກໍວ່າກຳປູເຈຍເຄລມ ລາວເຄລມ, ອັນນີ້ມັນບໍ່ແມ່ນເນາະ. ຢາກໃຫ້ທຸກຄົນໄດ້ຂໍ້ມູນທີ່ມັນຖືກຕ້ອງເນາະ, ເພາະວ່າຄົນລຸ້ນໃໝ່ອາດຈະບໍ່ເຄີຍໄດ້ຍິນທຳນອງແບບນີ້, ອາດຈະໄດ້ຍິນພວກຕັງຫວາຍ ສາລະວັນ ຫຼືຫຍັງຕ່າງໆ ທີ່ເປັນດົນຕີພື້ນບ້ານຂອງລາວ, ແຕ່ວ່າເນາະ ນາກສະດຸ້ງນີ້ເປັນດົນຕີຢູ່ທາງພາກເໜືອເນາະ, ອັນນີ້ເປັນດົນຕີທາງພາກເໜືອ, ຫຼາຍຄົນອາດຈະຮູ້ສຳລັບຄົນພາກເໜືອເນາະ. ອັນນີ້ຢາກໃຫ້ທຸກຄົນໄດ້ຮັບຂໍ້ມູນທີ່ມັນຖືກຕ້ອງ ທີ່ໄປທີ່ມາຂອງວັດທະນະທຳເນາະ, ທີ່ວ່າເລື່ອງຂອງການຂັບຮ້ອງເນາະ ວ່າມີຕົ້ນກຳເນີດມາຈາກໃສ, ເພາະວ່າຫຼາຍຄົນຟັງແລ້ວມັນກໍມ່ວນເນາະ. ມັນມີຫຼາກຫຼາຍວັດທະນະທຳ ຮີດຄອງປະເພນີທີ່ກຳລັງໃຊ້ຮ່ວມກັນໃນປັດຈຸບັນເນາະ ໃນພູມິພາກຂອງເຮົາເນາະ, ມັນບໍ່ສະເພາະແຕ່ໃນລາວ ໃນໄທ ຫຼືວ່າປະເທດອື່ນໆເນາະ. ຕົວຢ່າງຄືສົງການ ຫຼືວ່າບຸນປີໃໝ່ຂອງແຕ່ລະປະເທດໃນຊ່ວງທີ່ຜ່ານມາ, ມັນກໍເປັນວັດທະນະທຳການຫຼິ້ນນ້ຳທີ່ໃຊ້ຮ່ວມກັນ. ມັນບໍ່ໄດ້ມີສະເພາະໃນລາວ, ບໍ່ໄດ້ມີສະເພາະໃນໄທ, ແຕ່ສິ່ງທີ່ມັນແຕກຕ່າງກໍຄືຊື່ເອີ້ນຊື່ໆ, ແຕ່ຄວາມຈິງມັນຄືອັນດຽວກັນ, ກໍຄືບຸນຫຼິ້ນນ້ຳ ບຸນຫົດນ້ຳຫັ້ນແຫຼະເນາະ, ກໍຄືມັນເອີ້ນແຕກຕ່າງກັນໄປຊື່ໆ. ຄືຢູ່ລາວກໍຮ້ອງປີໃໝ່ລາວ, ຢູ່ໄທກໍມີປີໃໝ່ໄທ ແລ້ວກໍສົງການວ່າຊີ້ເນາະ, ກໍເປັນຊື່ເອີ້ນແຕກຕ່າງກັນ. ໃນກຳປູເຈຍກໍອີກແບບໜຶ່ງ, ໃນມຽນມາກໍອີກແບບໜຶ່ງເນາະ, ໃນສິບສອງປັນນາກໍອີກແບບໜຶ່ງ ທີ່ວ່າເຮົາເອີ້ນ, ແຕ່ຄວາມຈິງແລ້ວມັນຄືອັນດຽວກັນ, ວັດທະນະທຳມັນມາຈາກທີ່ດຽວກັນ. ອັນນີ້ຄືການເອີ້ນວ່າໃຊ້ວັດທະນະທຳຮ່ວມກັນ, ມັນບໍ່ແມ່ນສິ່ງທີ່ຜິດເນາະ, ເພາະວ່າມັນມີກົກເຄົ້າເຫຼົ່າກໍມາຈາກທີ່ດຽວກັນ. ສະນັ້ນ ເຮົາບໍ່ໄດ້ມາເຄລມວ່າອັນນີ້ເປັນຂອງລາວເດີ ໃຊ້ບໍ່ໄດ້ ຈັ່ງຊັ້ນຈັ່ງຊີ້ເນາະ, ຄືມັນເປັນວັດທະນະ ະນະທຳຮ່ວມ ຢູ່ໄທອາດຈະມີເຊັ່ນດຽວກັນເນາະ. ຍິງລາວກັບໄທອີສານນີ້ມີຫຼາຍຢ່າງທີ່ມັນໃຊ້ຮ່ວມກັນຢ່າງກົມກືນລົງໂຕ ແລ້ວກໍເປັນເຈົ້າຂອງວັດທະນະທຳຮ່ວມກັນ ເຊິ່ງໄທອີສານກໍເວົ້າໄດ້ວ່າ ອັນນີ້ກໍເປັນວັດທະນະທຳຂອງເຂົາ ແລ້ວກໍຢູ່ລາວກໍເວົ້າໄດ້ວ່າເປັນວັດທະນະທຳຂອງລາວ ແຕ່ຄວາມຈິງມັນຄືໂຕດຽວກັນ ເພາະວ່າເຮົາແຍກອອກຈາກກັນ. ສະນັ້ນ ເຂົາເອີ້ນວ່າເປັນເຈົ້າຂອງວັດທະນະທຳຮ່ວມກັນເນາະ ບໍ່ມີຂອງໃຜຂອງລາວ ກໍຄືໃຊ້ຮ່ວມກັນ. ຄືທ່ວງທຳນອງຂອງການຂັບຮ້ອງຫຼາຍຢ່າງທີ່ວ່າມັນເກີດຂຶ້ນໃນລາວນີ້ ມັນຈິງເນາະ ຫຼາຍຢ່າງນີ້ມັນເກີດຂຶ້ນໃນລາວຈິງ ເຊິ່ງຄົນລາວທຸກຄົນເປັນເຈົ້າຂອງຮ່ວມກັນໃນເມື່ອກ່ອນນະ ເພາະວ່າພວກທ່ວງທຳນອງ ການຮ້ອງ ການລຳ ການຟ້ອນ ອີ່ຫຍັງຕ່າງໆນີ້ນະ ມັນເກີດຂຶ້ນຕັ້ງແຕ່ໃນອະດີດ ແລະ ເມື່ອກ່ອນຄົນອີສານກໍເຄີຍຢູ່ໃນລາວມາກ່ອນ ແລະ ກໍເຄື່ອນຍ້າຍລົງໄປເລື້ອຍໆ ເລື້ອຍໆ ດ້ວຍຫຼາຍປັດໄຈຈາກສົງຄາມໃນການຮຸກຮານອີ່ຫຍັງໃນເມື່ອກ່ອນ ອັນນີ້ມັນເປັນເລື່ອງອະດີດ ບໍ່ວ່າກັນເນາະ. ສະນັ້ນ ຄົນອີສານກໍຄືເຈົ້າຂອງວັດທະນະທຳທີ່ມັນເກີດຂຶ້ນໃນເມື່ອກ່ອນເນາະ ແຕ່ວ່າຈຸດທີ່ມັນເກີດ ມັນແຄ່ເກີດໃນແຜ່ນດິນລາວໃນປັດຈຸບັນຊື່ໆເນາະ ແຕ່ວ່າວັດທະນະທຳມັນຢູ່ກັບຄົນ ຄົນມັນເຄື່ອນຍ້າຍໄປໃສກະ ວັດທະນະທຳກໍຕິດໂຕໄປນຳເນາະ ຄືວັດທະນະທຳການຢູ່ການກິນໃນປັດຈຸບັນຂອງຄົນອີສານກໍຄືບ້ານເຮົາເລີຍ ກໍຄືກັນ. ສະນັ້ນ ທ່ວງທຳນອງການຂັບຮ້ອງຂັບລຳຫຼາຍຢ່າງທີ່ວ່າມັນເກີດຂຶ້ນໃນລາວນີ້ ມັນຈິງເນາະ ເຊິ່ງວ່າຄົນລາວທຸກຄົນນີ້ເປັນເຈົ້າຂອງຮ່ວມກັນຢູ່ແລ້ວໃນເມື່ອກ່ອນ ບໍ່ວ່າຄົນລາວຈະຍ້າຍຖິ່ນຖານໄປຢູ່ໃສກໍຕາມ ປ່ຽນຊື່ ປ່ຽນສັນຊາດ ປ່ຽນສາສະໜາເນາະ ຕົວຢ່າງຄືຄົນລາວທີ່ຍ້າຍໄປຢູ່ຝຣັ່ງເສດ ຍ້າຍໄປຢູ່ອາເມລິກາ ຍ້າຍໄປຢູ່ແຄນາດາ ອີ່ຫຍັງຕ່າງໆ ລວມທັງຍ້າຍໄປຢູ່ໃນໄທແບບນີ້ນະ ເຂົາກໍຄືຄົນລາວໃນເມື່ອກ່ອນຄືກັນ ແຕ່ວ່າໄປປ່ຽນເຊື້ອຊາດ ສາສະໜາຫຍັງຕ່າງໆຊື່ໆ ແຕ່ວັດທະນະທຳ ຄອງທຳຫຍັງຕ່າງໆ ກໍຍັງເປັນຄົນລາວຄືເກົ່າເນາະ ເຊິ່ງວ່າວັດທະນະທຳເຫຼົ່ານີ້ຕິດໂຕໄປເນາະ ວັດທະນະທຳການກິນ ການຂັບຮ້ອງ ການໃຊ້ຊີວິດ ຕິດຕາມໂຕເຂົາເຈົ້າໄປ ແລະ ເຂົາກໍມີສິດທີ່ຈະໃຊ້ມັນເຕັມທີ່ເນາະ. ເຮົາຈະເຄລມວ່າອັນນີ້ເປັນຂອງລາວ ເກີດໃນລາວ ຊື່ຫຍັງຕ່າງໆເປັນຂອງລາວ ບໍ່ໄດ້ເນາະ ເພາະວ່າເຂົາກໍຄືເຈົ້າຂອງວັດທະນະທຳຄືກັນ ເພາະວ່າເມື່ອກ່ອນເຂົາຢູ່ໃນລາວ ຊຸມື້ນີ້ເຂົາຢູ່ອາເມລິກາ ຍ້າຍໄປຢູ່ອາເມລິກາ ເຂົາກໍໃຊ້ ມັນກໍເປັນສິດຂອງເຂົາ. ເຮົາຊິວ່າໃຊ້ບໍ່ໄດ້ ມັນເປັນຂອງລາວ ເຮົາເປັນຄົນລາວຢູ່ໃນປະເທດລາວ ຊິໄປເຄລມແບບນີ້ບໍ່ໄດ້ເນາະ ເພາະວ່າເຂົາກໍເປັນເຈົ້າຂອງວັດທະນະທຳ ເຂົາກໍສາມາດທີ່ຈະໃຊ້ໄດ້. ການກິນເຂົ້າໜຽວເປົ່າແຄນ ຫຼືວ່າພວກຂັບລຳທຳນອງຫຍັງຕ່າງໆ ມັນກໍເປັນ ເຂົາກໍເປັນເຈົ້າຂອງຄືກັນ ສະນັ້ນເຂົາສາມາດທີ່ຈະໃຊ້ເຕັມທີ່. ຄືຫຼາຍຄົນທີ່ເຫັນຢູ່ເພື່ອນບ້ານຂອງເຮົາ ເຂົາໄປເຮັດລຳຕັງຫວາຍ ລຳຫຍັງຕ່າງໆ ເຂົາໄປຄອມເມັນໂຈມຕີເຂົາເຈົ້າວ່າ ອັນນີ້ມັນເປັນຂອງລາວ ຂອງລາວເຮັດບໍ່ໄດ້ ຈັ່ງຊັ້ນຈັ່ງຊີ້. ເຂົາກໍເປັນເຈົ້າຂອງວັດທະນະທຳຮ່ວມກັນກັບເຮົານີ້ແຫຼະ ເພາະວ່າເມື່ອກ່ອນເຂົາກໍເຄີຍຢູ່ໃນບ້ານເຮົາ ແລະ ເຂົານັ້ນແຫຼະເປັນຕົ້ນກຳເນີດຂອງວັດທະນະທຳ ແຕ່ວ່າເຂົາເຄື່ອນຍ້າຍອອກຈາກທີ່ນີ້ໄປຢູ່ບ່ອນໃໝ່ຊື່ໆເນາະ. ຄົນລາວເຮົາບໍ່ມີສິດຊິໄປເຄລມວ່າ ໃຊ້ບໍ່ໄດ້ເດີ ຈັ່ງຊັ້ນຈັ່ງຊີ້ ບໍ່ມີສິດເນາະ ເພາະວ່າມັນເປັນວັດທະນະທຳຮ່ວມ ເຂົາກໍເປັນເຈົ້າຂອງເຊັ່ນກັນ ແລະ ທຳນອງການຂັບຮ້ອງທີ່ວ່າເກີດຂຶ້ນໃນລາວ ແຕ່ວ່າໄປໂດ່ງດັງໃນຕ່າງປະເທດທີ່ພົບຫຼາຍໃນປັດຈຸບັນ ທີ່ເປັນທີ່ຍອມຮັບເນາະ ທຳນອງຫຼາຍຢ່າງ ເຮົາຈະເວົ້າຕໍ່ໄປກໍຄື ຕົວຢ່າງຄືພວກລຳຕັງຫວາຍ, ລຳພູໄທ ແລະກະລຳມະຫາໄຊ, ລຳສີພັນດອນ ແລະກະລຳສາລະວັນ. ອັນນີ້ນີ້ ໃນບ້ານເຮົານີ້ມັນເປັນເລື່ອງປົກກະຕິຢູ່ແລ້ວ ແຕ່ມັນກໍໄປດັງໃນຝັ່ງໄທເນາະ. ຖາມວ່າເຂົາມີສິດບໍ່? ກໍມີສິດ ເພາະວ່າເຂົາເອງກໍເປັນວັດທະນະທຳຮ່ວມຄືກັນເນາະ ແຕ່ວ່າຕົ້ນກຳເນີດມັນແທ້ໆ ມັນຢູ່ໃນບ້ານເຮົາ. ຕົວຢ່າງຄືລຳຕັງຫວາຍເນາະ ລຳຕັງຫວາຍນີ້ນະ ເກີດຢູ່ທີ່ຈຸດກຳເນີດແທ້ໆ ຄືຢູ່ບ້ານຕັງຫວາຍເນາະ ເມືອງຊົນນະບູລີ ແຂວງສະຫວັນນະເຂດ ເຊິ່ງວ່າເປັນບ້ານເກີດຂອງຂ້າພະເຈົ້າເອງເນາະ. ລຳຕັງຫວາຍນີ້ທີ່ດັງທີ່ສຸດຢູ່ໄທ ໜ້າຈະເປັນລຳຕັງຫວາຍເນາະ ກໍຄືເກີດຢູ່ບ້ານຕັງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ເປັນໜຶ່ງໃນເມືອງທຸກຍາກຂອງແຂວງສະຫວັນນະເຂດ ແຕ່ວ່າໃນປັດຈຸບັນບໍ່ຮູ້ວ່າຫຼຸດພົ້ນຫຼືຍັງເນາະ. ອັນນີ້ຄືຈຸດກຳເນີດ ເຊິ່ງວ່າ ມ.ຂອນແກ່ນ ຫຼືວ່າ ມ.ຕ່າງໆຂອງໄທ ເຂົາເຈົ້າກໍມາສຶກສາຕົ້ນກຳເນີດວ່າມີທີ່ໄປທີ່ມາຈັ່ງໃດ ເລື່ອງຂອງການກຳເນີດລຳຕັງຫວາຍ ເພາະວ່າທາງໄທກໍວ່າເປັນຂອງໄທ ທາງລາວກໍວ່າເປັນຂອງລາວ ແຕ່ສະຫຼຸບແລ້ວເກີດຢູ່ລາວເນາະ ເພາະວ່າຂໍ້ມູນດັ່ງເດີມ ແລະກໍຫຼັກຖານຕ່າງໆ ກໍຄືເກີດຢູ່ລາວ. ແຕ່ຄວາມຈິງນະ ຄົນທີ່ຢູ່ໄທເຂົາກໍເຄີຍຢູ່ລາວເຮົາ ຍ້າຍໄປ ສະນັ້ນວັດທະນະທຳກໍເປັນຂອງເຂົາຄືກັນ ເຂົາສາມາດໃຊ້ໄດ້ ອັນນີ້ບໍ່ຜິດເລີຍ. ເຮົາບອກເລີຍວ່າບໍ່ໄດ້ຜິດເລີຍ ເພາະວ່າເຂົາເຈົ້າກໍເປັນເຈົ້າຂອງວັດທະນະທຳ ແຕ່ວ່າຈຸດກຳເນີດແທ້ໆ ເກີດໃນລາວໃນປັດຈຸບັນ ກໍຄືບ້ານຕັງຫວາຍເນາະ ແລະຕໍ່ມາກໍຄືລຳພູໄທ. ລຳພູໄທນີ້ເທົ່າທີ່ມີການບັນທຶກມາເນາະ ລຳພູໄທສ່ວນໃຫຍ່ເນາະ ທີ່ເຫັນກໍຄືເກີດໃນເຂດລະຫວ່າງແຂວງຄຳມ່ວນ ແລະກໍແຂວງສະຫວັນນະເຂດ ເພາະວ່າເປັນພື້ນທີ່ທີ່ວ່າມີຊົນເຜົ່າຜູ້ໄທອາໄສຢູ່ຫຼາຍທີ່ສຸດ ຄຳມ່ວນກັບສະຫວັນນະເຂດ ເຂດເຊໂປນ ວິລະ ຫຍັງຕ່າງໆ ວິລະບູລີ ພວກອັນນີ້ແຫຼະ ເມືອງວັງ ອ່າງຄຳ ຫຍັງຕ່າງໆ ສ່ວນໃຫຍ່ເນາະ ກໍຈະເປັນຊົນເຜົ່າຜູ້ໄທທີ່ວ່າຍ້າຍມາຈາກທາງຝັ່ງຫວຽດນາມເນາະ. ແຕ່ວ່າຮີດຄອງປະເພນີການຂັບລຳ ເລື່ອງຂອງລຳພູໄທ ມັນເກີດຂຶ້ນຢູ່ລະຫວ່າງນີ້ ແຕ່ມີການເຄື່ອນຍ້າຍລົງໄປທາງໄທອີກ ຕົວຢ່າງຄືຈັງຫວັດເລີຍ ຫຼືວ່າຈັງຫວັດໃດກໍຕາມ ທີ່ວ່າເຂົາເຈົ້າເວົ້າຜູ້ໄທໃນອັນນັ້ນ ໃນປະເທດໄທນະ ມັນກໍວັດທະນະທຳມາຈາກທີ່ດຽວກັນ ແຄ່ຄົນເຮົາມັນເຄື່ອນຍ້າຍ ບາງທີກໍພຸ້ນລະ ໄປຢູ່ທາງເມກາ ໄປຢູ່ທາງອັນນັ້ນ ທີ່ອົບພະຍົບໃນຊ່ວງສົງຄາມ ເຂົາກໍເອົາວັດທະນະທຳໄປໃຊ້ ເຂົາກໍມີສິດເນາະ. ແລະຕໍ່ມາກໍຄື ລຳມະຫາໄຊເນາະ. ລຳມະຫາໄຊນີ້ເປັນລຳປະຈຳຖິ່ນຂອງແຂວງຄຳມ່ວນເນາະ, ອັນນີ້ເປັນລຳປະຈຳຖິ່ນຂອງແຂວງຄຳມ່ວນ. ກະເຫັນຢູ່ເພື່ອນບ້ານເຮົາ ເຂົາກະເຮັດຄືກັນເນາະ, ແຕ່ວ່າຕົ້ນກຳເນີດແທ້ໆ ກະຄືຢູ່ແຂວງຄຳມ່ວນ. ແລະຕໍ່ມາລຳສີພັນດອນ ອັນນີ້ຊັດເຈນເນາະ, ກະຄືສີພັນດອນຢູ່ໃຕ້ ຢູ່ຈຳປາສັກເນາະ, ຢູ່ພາກໃຕ້ຂອງລາວ, ຢູ່ພາກໃຕ້ສຸດ ລຳສີພັນດອນ ເຂດທີ່ວ່ານ້ຳຂອງແຕກ ແລ້ວກໍມີເກາະດອນເກີດຂຶ້ນບັກຫຼາຍໆ. ເມື່ອກ່ອນເປັນສີທັນດອນເນາະ, ແຕ່ວ່າໃນປັດຈຸບັນຮ້ອງສີພັນດອນເນາະ. ສີພັນດອນກໍຄືການຂັບລຳແບບໄທໆ ເປັນເອກະລັກ, ເຊິ່ງວ່າເພື່ອນບ້ານເຮົາເຂົາກໍໄປເຮັດຄືກັນ ເພາະວ່າມັນເປັນວັດທະນະທຳຮ່ວມ ຄືເຮົາວ່າຫັ້ນແຫຼະ. ຕໍ່ມາທີ່ເຫັນຫຼາຍເນາະ, ຄືທີ່ເຫັນຫຼາຍກໍອີກອັນໜຶ່ງກໍຄືລຳສາລະວັນ. ລຳສາລະວັນນີ້ເປັນການຂັບລຳປະຈຳຖິ່ນຂອງແຂວງສາລະວັນເນາະ, ເຊິ່ງວ່າຢູ່ທາງພາກໃຕ້ຕອນບົນຕອນເທິງເນາະ, ຕິດກັບແຂວງສະຫວັນນະເຂດ. ອັນນີ້ຄືຕົ້ນກຳເນີດຂອງລຳແຕ່ລະປະເພດ, ແຕ່ວ່າໄປດັງຢູ່ໃນປະເທດໄທ ກໍຄື ຕ່າຍ ອະລະໄທ ເປັນຄົນຂັບຮ້ອງ ໂດຍມີຄູສະຫຼາເປັນຜູ້ຢູ່ເບື້ອງຫຼັງເນາະ, ເຊິ່ງວ່າເປັນການເຜີຍແຜ່ວັດທະນະທຳທັງຝັ່ງລາວ ແລະກໍຝັ່ງໄທເນາະ, ເປັນວັດທະນະທຳຮ່ວມ ຄືເຮົາວ່າແຫຼະ ເປັນວັດທະນະທຳຮ່ວມ. ອັນນີ້ມັນດີເນາະ ເປັນການເຜີຍແຜ່, ແຕ່ວ່າອັນນີ້ໃຫ້ຮູ້ແຄ່ວ່າຕົ້ນກຳເນີດວ່າມັນຢູ່ໃສ, ແຕ່ວ່າລາວເຮົາເອງອາດຈະບໍ່ໄດ້ເຮັດໃຫ້ມັນໂດ່ງດັງ, ແຕ່ມັນກໍເປັນສິ່ງທີ່ມັນຢູ່ຕິດພັນກັບການໃຊ້ຊີວິດຂອງຄົນລາວເຮົາຈົນຮອດທຸກມື້ນີ້ເນາະ. ພວກລຳສາລະວັນ ລຳຫຍັງຕ່າງໆ ໃນງານພິທີການຕ່າງໆ ເຮົາກໍໃຊ້ລຳເຫຼົ່ານີ້ເປັນເລື່ອງປົກກະຕິ, ບໍ່ວ່າຈະເປັນທາງການ ບໍ່ເປັນທາງການ, ງານກິນດອງສູ່ຂວັນຫຍັງຕ່າງໆ ເຮົາກໍໃຊ້ລຳພວກນີ້ຄືກັນເນາະ. ເຊິ່ງລຳເຫຼົ່ານີ້ເກີດຂຶ້ນໃນລາວຈິງເນາະ, ແຕ່ວ່າວັດທະນະທຳນີ້ມັນມີການເຄື່ອນຍ້າຍຕາມຄົນລາວທົ່ວທຸກມຸມໂລກ ໄປຢູ່ໃສກໍຕາມເນາະ, ກໍຄືລຳພວກນີ້ ຫຼືວ່າວັດທະນະທຳເຫຼົ່ານີ້ມັນກໍຕິດຕາມໄປເນາະ. ໂດຍສ່ວນຕົວເບິ່ງວ່າຄົນອີສານນັ້ນແຫຼະ ທີ່ວ່າເຂົາເຈົ້າເປັນຜູ້ສ້າງວັດທະນະທຳ, ເພາະວ່າເຂົາຢູ່ໃນດິນລາວເຮົາມາກ່ອນເນາະ, ແຕ່ວ່າເຂົາເຄື່ອນຍ້າຍໄປຊື່ໆເນາະ. ຜູ້ສ້າງວັດທະນະທຳກໍຄືເຂົາຫັ້ນແຫຼະ, ເຂົາຢູ່ກ່ອນເຮົາ, ແຕ່ວ່າວັດທະນະທຳມັນກໍຫຼົງເຫຼືອ, ແຕ່ວ່າໂຕເຂົານະ ເຂົາຍ້າຍໄປເນາະ, ໄປມີຖິ່ນຖານໃໝ່ແບບນີ້. ແຕ່ຈັ່ງໃດກໍຕາມ ກໍຄືພີ່ຄືນ້ອງກັນຄືເກົ່າ, ວັດທະນະທຳກໍໃຊ້ຮ່ວມກັນຄືເກົ່າເນາະ, ເພາະວ່າຕົ້ນກຳເນີດມັນມາຈາກເຂົາເດ້, ແຕ່ວ່າເຂົາບໍ່ໄດ້ຢູ່ແລ້ວມື້ນີ້, ມັນເຫຼືອແຕ່ເປັນມໍລະດົກຕົກທອດໃຫ້ເຮົາ, ເຮົາກໍສືບທອດຕໍ່ເນາະ. ແຕ່ເຮົາຊິມາເຄມວ່າຂອງເຮົາເລີຍ 100% ຈົດລິຂະສິດ ຫຼືວ່າຫຍັງນີ້ບໍ່ໄດ້ເນາະ, ເພາະວ່າມັນເປັນວັດທະນະທຳຮ່ວມເນາະ, ເຂົາຢູ່ກ່ອນເຮົາເນາະ, ເຂົາຢູ່ກ່ອນເຮົາຫຼາຍເລີຍແຫຼະເນາະ. ສະນັ້ນຄົນລາວຍຸກໃໝ່ຢ່າເຂົ້າໄປຄອມເມັນຕິຕຽນ, ຖ້າຫາກເຫັນວ່າເພື່ອນບ້ານເຂົາເອົາສິ່ງເຫຼົ່ານີ້ໄປເຮັດໃຫ້ມັນດີຂຶ້ນເນາະ, ບໍ່ຕ້ອງໄປຕຳໜິຕິຕຽນເຂົາວ່າ ເອີ ອັນນີ້ມັນເປັນຂອງລາວ ຂອງນັ້ນ, ບໍ່ຕ້ອງຫັ້ນນະ. ເພາະວ່າເຮົາເຫັນດຣາມາໜຶ່ງຂອງໝໍລຳໄອດອລ ອີຫຍັງ ຊື່ຫຍັງວະ, ໝໍລຳໄອດອລຄົນໜຶ່ງທີ່ ໝໍລຳໄອດອລຄົນທຳອິດຫັ້ນນະ, ລາວໄປເຮັດລຳຕັງວາຍປະຍຸກເນາະ, ລາວໄປເຮັດລຳຕັງວາຍປະຍຸກ ແລະມີຄົນລາວເຂົ້າໄປຕໍ່ວ່າ ອັນນີ້ມັນເປັນຂອງລາວ ໄປດັດແປງ ມັນບໍ່ເໝາະສົມຈັ່ງຊັ້ນຈັ່ງຊີ້ນະ, ລາວກໍອອກມາໂຕ້ເນາະ. ແຕ່ຄວາມຈິງນີ້ເຂົາກໍມີສິດຫັ້ນແຫຼະ ເພາະວ່າຄືເຮົາວ່າແຫຼະ ມັນຮ່ວມກັນເນາະ. ບັດນີ້ມາເບິ່ງມຸມມອງສ່ວນຕົວຂອງຂ້າພະເຈົ້າເນາະ ຕໍ່ກັບເລື່ອງນີ້ເນາະ. ເຮົາວ່າມັນເປັນເລື່ອງປົກກະຕິເດ້, ລາວໄທເປັນເພື່ອນບ້ານພີ່ນ້ອງ ມີວັດທະນະທຳຮ່ວມກັນ, ຫຼາຍໆຢ່າງເຮົາໃຊ້ຮ່ວມກັນຢູ່ແລ້ວ, ມັນເປັນເລື່ອງປົກກະຕິ. ເຮົາເບິ່ງວ່າມັນເປັນການດີດ້ວຍຊ້ຳ ທີ່ຄົນຍຸກໃໝ່ເຂົາມີການດັດແປງດົນຕີ ເຮັດດົນຕີໃໝ່ໃຫ້ມັນເຂົ້າກັບຍຸກເຂົ້າກັບສະໄໝ ແລະກະໄດ້ຟັງມຸມມອງໃໝ່ໆຫຼາຍຂຶ້ນ. ບາງທີນີ້ ຄືຖ້າເປັນຕັງວາຍເດີມນີ້ ດົນຕີມັນກໍບໍ່ໄດ້ມີຫຍັງລຽບງ່າຍ, ແຕ່ຊຸມື້ນີ້ເຂົາເຮັດໃຫ້ດົນຕີມັນທັນສະໄໝຂຶ້ນ, ແຕ່ມັນກໍຍັງຄົງຄວາມເປັນຕັງວາຍເດີມໄວ້ເນາະ, ປະສົມປະສານກັນເນາະ, ເຮັດໃຫ້ມັນລົງໂຕ. ອັນນີ້ເປັນມຸມມອງໃໝ່ໆ, ເຮົາຄິດວ່າມັນເປັນການດີ ເປັນການຕໍ່ຍອດໃຫ້ວັດທະນະທຳມັນມີການເຕີບໂຕໄປ. ສຳລັບອັນເກົ່າເຮົາກໍສົ່ງເສີມ ແລະກະອະນຸລັກໄວ້ເນາະ, ແບບເກົ່າມັນກໍບໍ່ໄດ້ເສຍຫາຍຫຍັງ, ແລະກະເຮັດໃຫ້ວັດທະນະທຳການຂັບຮ້ອງແບບເກົ່າໆນີ້ ມັນເຂົ້າກັບແນວເພງທີ່ເປັນສາກົນໄດ້ຫຼາຍຂຶ້ນ. ຕົວຢ່າງທີ່ເຂົາເຮັດໃນຊຸມື້ນີ້ ເອົາຕັງວາຍໄປຟີດກັບແຣັບເນາະ ວ່າຊີ້ເນາະ, ເອົາຕັງວາຍໄປຟີດກັບແຣັບ ຫຼືວ່າຮິບຮອບແບບນີ້ ກໍຫຼາຍຂຶ້ນ, ມັນກໍລົງໂຕ ແລ້ວກໍໄປກັນໄດ້. ຫຼືວ່າເອົາສາລະວັນເຂົ້າກັບແຣັບເນາະ, ເຮົາກໍເຫັນດຽວນີ້ຢູ່ໄທເຂົາເຈົ້າກໍເຮັດອອກມາ, ມັນກໍເປັນສິ່ງທີ່ແປກໃໝ່ເນາະ, ເປັນການຕໍ່ຍອດວັດທະນະທຳເດີມໃຫ້ມັນກ້າວເຂົ້າໄປສູ່ສາກົນ. ອັນນີ້ກໍເປັນສິ່ງທີ່ດີ ໃນມຸມມອງສ່ວນຕົວຄິດແບບນີ້ເນາະ, ຄົນອື່ນຄິດແນວໃດບໍ່ຮູ້, ແຕ່ວ່າເຮົານະຄິດວ່າຢາກໃຫ້ມີການຕໍ່ຍອດ, ບໍ່ຢາກໃຫ້ມັນຈົມໄປກັບອະດີດ, ເພາະວ່າຄົນລຸ້ນເກົ່າທະຍອຍເສຍຊີວິດໄປ. ບໍ່ຢາກໃຫ້ວັດທະນະທຳນະມັນເສຍໄປເນາະ, ຢາກໃຫ້ວັດທະນະທຳນະມັນສືບຕໍ່ໄປ ແລ້ວກະຢາກໃຫ້ມັນເຕີບໂຕໄວ. ຢາກໃຫ້ເຕີບໂຕແບບໝໍລຳໃນປັດຈຸບັນເນາະ, ເຟື່ອງຟູຫຼາຍເນາະ. ທຸກຄັ້ງທີ່ເຮົາເຫັນເພື່ອນບ້ານເຂົາເຮັດລຳຕັງວາຍ ລຳສາລະວັນ ຫຼືວ່າລຳອື່ນໆ ເຮົາເອງກໍພູມໃຈ, ເພາະວ່າເຮົາຄິດວ່າ ເອີ ມັນເປັນວັດທະນະທຳຂອງເຮົາແດ່ສ່ວນໜຶ່ງເນາະ. ເວລາເຫັນມັນເຕີບໂຕ ເປີດກວ້າງໃນສາກົນວ່າຊີ້ ມັນກໍເປັນສິ່ງທີ່ດີເນາະ, ເປັນສິ່ງທີ່ດີ ແລ້ວກະພະຍາຍາມທີ່ຈະສົ່ງເສີມເຂົາໄປຟັງ ເຂົາໄປແຊເນາະ, ໃຫ້ກຳລັງໃຈສິລະປິນທີ່ວ່າເຂົາເຈົ້າເຮັດອອກມາເນາະ. ອັນນີ້ຄວາມຄິດສ່ວນຕົວລ້ວນໆ ຄິດແບບນີ້ເນາະ. ມັນເປັນເລື່ອງທີ່ດີດ້ວຍຊ້ຳເນາະ ທີ່ຊ່ວຍກັນສົ່ງເສີມວັດທະນະທຳ ແລ້ວກໍເຮັດໃຫ້ມັນຄົງໂຕຢູ່ຕໍ່ໄປ. ຢາກໃຫ້ມັນຢູ່ນານໆ ບໍ່ຢາກໃຫ້ຖືກລືມ. ບາງສິ່ງບາງຢ່າງ ມັນມີຫຼາຍຢ່າງແລ້ວທີ່ມັນສູນຫາຍໄປແລ້ວເນາະ, ເພາະວ່າເຮົາລືມ, ເຮົາມີແຕ່ອະນຸລັກ, ແ ແຕ່ເຮົາບໍ່ມີການພັດທະນາຕໍ່ຍອດ ມັນຈຶ່ງຢູ່ກັບຍຸກສະໄໝປັດຈຸບັນບໍ່ໄດ້. ການຂັບການຮ້ອງແບບດັ້ງເດີມ ຄົນລຸ້ນໃໝ່ບໍ່ເອົາເດ້ ມັນກໍຕາຍໄປກັບຄົນລຸ້ນເກົ່າ. ສະນັ້ນເນາະ ເຮົາຢາກໃຫ້ຕໍ່ຍອດເລື່ອງຂອງວັດທະນະທຳ ບໍ່ວ່າຈະເຮົາເອງ ຫຼື ຕ່າງຊາດເຂົາເອົາໄປເຮັດກໍຕາມເນາະ ແຕ່ວ່າມັນກໍຍັງເຮັດໃຫ້ວັດທະນະທຳການຂັບຮ້ອງຂອງເຮົາເນາະ ມັນຍັງຢູ່ເນາະ. ອັນນີ້ເປັນສິ່ງທີ່ດີ ອັນນີ້ເບິ່ງໃນມຸມບວກ. ແລະກໍມີໂອກາດເນາະ ເຮົາເອງກໍຢາກຂ້າມໄປເບິ່ງໝໍລຳຢູ່ປະເທດໄທ ເພາະວ່າໃນປັດຈຸບັນເຮົາກໍຮູ້ນຳກັນຢູ່ແລ້ວວ່າ ມັນເປັນຍຸກເຟື່ອງຟູຂອງໝໍລຳ. ດຽວນີ້ວົງການໃດກໍຕາມຫັນໜ້າເຂົ້າສູ່ໝໍລຳ, ວົງການລູກທຸ່ງ ບັນນາຫຍັງຕ່າງໆເນາະ ເມື່ອກ່ອນນີ້ບໍ່ຄ່ອຍໄດ້ຮັບຄວາມນິຍົມປານໃດ ເປັນສິ່ງທີ່ເຊີຍ ແລະກໍຫຼາຍຄົນເມີນ. ແຕ່ໃນປັດຈຸບັນໝໍລຳເຟື່ອງຟູເນາະ ໝໍລຳເຟື່ອງຟູຫຼາຍ. ສັງເກດໃນເພື່ອນບ້ານຂອງເຮົາ ຄະນະໝໍລຳໃໝ່ໆເກີດຂຶ້ນຫຼາຍ. ອັນນີ້ເປັນສິ່ງທີ່ດີ ມັນກໍເປັນວັດທະນະທຳທີ່ເຮົາຄຸ້ນເຄີຍສຳລັບຄົນລາວເຮົາ. ແຕ່ວ່າໃນລາວເຮົານີ້ ໝໍລຳນີ້ມັນຄ່ອຍໆຫາຍໄປ ເພາະວ່າຄົນມັນບໍ່ຢາກຟັງ ຄົນບໍ່ຄ່ອຍຟັງ ບວກກັບການພັດທະນາວົງດົນຕີຫຍັງຕ່າງໆນີ້ ເຮົາມີທຶນໜ້ອຍເນາະ. ແຕ່ວ່າຄົນລາວມີຄວາມຮູ້ຄວາມສາມາດ ມີພອນສະຫວັນນີ້ນະ ຖາມວ່າຫຼາຍບໍ່? ຫຼາຍເດ້ ແຕ່ວ່າມັນແຄ່ຕົ້ນທຶນເນາະ ນັກລົງທຶນມັນຍັງບໍ່ຫຼາຍຄືກັບຢູ່ເພື່ອນບ້ານຂອງເຮົາ. ວັດສະດຸອຸປະກອນຕ່າງໆ ທຸກຢ່າງ ເຮົາຍັງໄປຊື້ຢູ່ເພື່ອນບ້ານຂອງເຮົາ. ຕົວຢ່າງຄືຊຸດ ຫຼືວ່າອຸປະກອນຕ່າງໆ ເຮົາຍັງໄປຊື້ຢູ່ເພື່ອນບ້ານຂອງເຮົາມາເຮັດ. ສະນັ້ນເນາະ ມັນກໍເລີຍຍັງບໍ່ສູ້ເພື່ອນບ້ານຂອງເຮົາໃນເລື່ອງຂອງການສົ່ງເສີມວັດທະນະທຳເນາະ. ວົງດົນຕີໃນລາວກໍມີ ແຕ່ມີນ້ອຍໆ ຄົນກໍບໍ່ຄ່ອຍນິຍົມເບິ່ງປານໃດ ເພາະວ່າດຽວນີ້ນີ້ ຫຼາຍຄົນກໍຫັນໜ້າເຂົ້າໂຊຊຽວມີເດຍ ເບິ່ງຈາກແພລດຟອມ ຟັງເພງຈາກຢູທູບເນາະ. ສະນັ້ນຄົນບໍ່ຄ່ອຍສົນໃຈໝໍລຳ ເຂົາກໍຈະເບິ່ງວ່າໝໍລຳມັນເຊີຍ. ແຕ່ວ່າໃນເພື່ອນບ້ານຂອງເຮົາ ໝໍລຳໃນເພື່ອນບ້ານຂອງເຮົານີ້ ເຂົາປັບໂຕເນາະ ມັນເຂົ້າກັບຍຸກ ເຂົ້າກັບສະໄໝ ແນວເພງຕ່າງໆເນາະ ເຂົ້າກັບສັງຄົມ ເຂົ້າກັບຄວາມຕ້ອງການຂອງຜູ້ຟັງ. ແບບນີ້ມັນຈຶ່ງເຮັດໃຫ້ມັນເຟື່ອງຟູໃນປັດຈຸບັນ. ອັນນີ້ກໍຕ້ອງໄປເບິ່ງເບື້ອງຫຼັງຂອງເຂົາເຈົ້າເນາະ ຜູ້ລົງທຶນແດ່ເນາະ ຄູບາອາຈານທີ່ເປັນຜູ້ສົ່ງເສີມຜັກດັນຢູ່ເບື້ອງຫຼັງແບບນີ້ ເຂົາເກັ່ງເນາະ. ມັນຍັງມີຫຼາຍໃນບ້ານເຂົາ ແຕ່ບ້ານເຮົານີ້ມັນໜ້ອຍ. ສະນັ້ນຈຶ່ງເຮັດໃຫ້ບ້ານເຂົານີ້ມັນເຟື່ອງຟູ ແຕ່ມັນກໍສົ່ງມາເຖິງບ້ານເຮົາເນາະ ເພາະວ່າໝໍລຳຢູ່ບ້ານເຂົາມັນດັງ ຄົນລາວກໍຫັນມາຟັງລຳຂຶ້ນ ໃນປັດຈຸບັນກໍຫຼາຍຂຶ້ນ ແຕ່ມັນອາດຈະບໍ່ໄດ້ໂດດເດັ່ນຄືກັບເພື່ອນບ້ານຂອງເຮົາເນາະ. ຈັ່ງໃດກໍຕາມ ເຮົາກໍຢາກໃຫ້ທຸກຄົນຊ່ວຍກັນອະນຸລັກເລື່ອງຂອງວັດທະນະທຳ ສິ່ງທີ່ມັນເປັນດັ້ງເດີມ ຢາກໃຫ້ມັນຄົງຢູ່ ແລະກໍມີການປັບປ່ຽນໃຫ້ມັນເຂົ້າກັບສັງຄົມຍຸກໃໝ່ໃຫ້ຫຼາຍຂຶ້ນ. ສິ່ງທີ່ຈະເຮັດໃຫ້ມັນຢູ່ໄດ້ກໍຄືນີ້ແຫຼະ ທຸກຄົນຕ້ອງຊ່ວຍກັນ ບໍ່ປ່ອຍປະລະລືມ. ຄັນປ່ອຍແຫຼະ ຄົນລຸ້ນເກົ່າມັນທະຍອຍເສຍໄປ ມັນກໍຈະໄປກັບຄົນລຸ້ນເກົ່າ. ສະນັ້ນ ຄົນລຸ້ນໃໝ່ຕ້ອງຊ່ວຍກັນພັດທະນາຕໍ່ຍອດເນາະ ໃຫ້ມັນຢູ່ກັບສັງຄົມໃໝ່ໆໄດ້ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າ ຜິດພາດປະການໃດກໍຂໍໂທດຂໍອະໄພເນາະ. ອັນນີ້ກໍເປັນສິ່ງທີ່ເຮົາຢາກເວົ້າເນາະ ກໍຄືຢາກໃຫ້ຂໍ້ມູນແດ່ ຫຼາຍຄົນອາດຈະຟັງໆ ແຕ່ວ່າບໍ່ໄດ້ຮູ້ເນາະ. ບາງທີຂໍ້ມູນມັນອາດຈະບໍ່ໄດ້ຖືກໃຈ ອາດຈະໄປຂັດໃຈຄົນອື່ນແດ່ ກໍຂໍໂທດຂໍອະໄພ. ແຕ່ວ່າມັນກໍຄືເລື່ອງຈິງທີ່ເຮົາເອົາມາເລົ່າ. ເຮົາຫວັງວ່າທຸກທ່ານເນາະ ຈະຟັງດ້ວຍເຫດແລະຜົນ ແລ້ວກໍດ້ວຍຄວາມເຂົ້າໃຈທີ່ໄປທີ່ມາເນາະ. ເຮົາອາດຈະອະທິບາຍແຕ່ເບື້ອງຕົ້ນ ບໍ່ໄດ້ອະທິບາຍເລິກ. ຄັນວ່າອະທິບາຍເລິກ ມັນກໍຈະໃຊ້ເວລານານເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີເນາະ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດ ສະແດງຄວາມຄິດຄວາມເຫັນໄດ້ເລີຍເນາະ. ຂ້າພະເຈົ້າເຂົ້າໄປອ່ານ ແຕ່ອາດຈະບໍ່ໄດ້ຕອບທັງໝົດເນາະ. ຝາກຄອມເມັນໄວ້ໄດ້ເລີຍ ແຕ່ຂໍຢ່າງດຽວໃຫ້ມັນສຸພາບ ແລະກໍໃຫ້ມັນໃຊ້ປະໂຫຍດໄດ້ເນາະ. ແລະຂໍຝາກສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນເຫຼົ້າກິນເບຍ ໂດຍສະເພາະຜ່ານຊ່ວງປີໃໝ່ມາໃໝ່ໆໝາດໆເນາະ ຢ່າລືມໄປກວດຕັບກວດໄຕເນາະ. ຄ່າຕັບອາດຈະຂຶ້ນ ເພາະວ່າດື່ມແອລກໍຮໍໜັກ ເພາະວ່າລິດແອລກໍຮໍນີ້ມັນທຳລາຍເຊວຕັບໂດຍກົງ. ສະນັ້ນເນາະ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ຕົວນີ້ນອກຈາກຈະປົກປ້ອງຕັບແລ້ວ ຍັງແກ້ອາການເມົາຄ້າງໄດ້ດີ. ສຳລັບທ່ານໃດທີ່ວ່າກິນແລ້ວຕື່ນມາແລ້ວເປັນງ່ວງໆຊຶມໆ ບໍ່ພ້ອມທີ່ຈະເຮັດວຽກເຮັດງານ ຢ່າລືມກິນຕົວນີ້ໃສ່ເນາະ ກ່ອນທີ່ຈະໄປເລີ່ມວຽກເລີ່ມງານ ດີພລັສຂອງເຮົາ. ແລະກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າເນາະ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.